ອ້າວ ນັ້ນ ນັ້ນ ນັ້ນ. ສະບາຍດີ ສະຫວັດດີຄ່ະທຸກຄົນ ຕອນນີ້ຄູອອຍຈະໄປນາ ໃນຮອບ 3 ປີ 2024 2025 2026 ເນາະ 2024 25 26 ເນາະ ໃນຮອບ 2 ປີເນາະ 3 ປີ ປີນີ້ບໍ່ໄດ້ປູກເຂົ້ານາດົນ ດົນ ວ່າຊິບໍ່ຖ່າຍແລ້ວທຸກຄົນ 2 ປີວ່າດົນວ່າຊັ້ນ ວ່າຊິບໍ່ຖ່າຍ ແຕ່ວ່າ ເອະ ຄິດໄປຄິດມາ ຖ່າຍໄວ້ດີກວ່າເນາະ ແລ້ວກະອັບເດດສະຖານະການບ້ານເມືອງໃຫ້ພີ່ໆທຸກຄົນໄດ້ເຫັນນຳກັນເນາະ ບໍ່ວ່າແຕ່ພີ່ນ້ອງຊາວລາວ ຊາວໄທເນາະ ທີ່ຢູ່ທັງໃນ ແລະ ຕ່າງປະເທດເນາະ ທີ່ໄດ້ເຫັນຄລິບນີ້ເນາະ ຝາກທຸກຄົນຄອມເມັນເນາະ ວ່າເຄີຍປູກເຂົ້ານາບໍ່ເນາະ ບ້ານຄູເອີ້ນວ່າປູກເຂົ້ານາເນາະ ຫຼືວ່າດຳນານັ້ນເອງເນາະທຸກຄົນ. ຕອນນີ້ຄົນອື່ນໄປໝົດແລ້ວເນາະ ມື້ນີ້ໄປຫຼົກກ້ານາເຮືອນຄູອໍເອງເນາະທຸກຄົນ ເຂົາເອົາລົດ ເຂົາເອີ້ນວ່າລົດໄຖນາເນາະທຸກຄົນ. ນີ້ເບິ່ງທາງພຸ້ນ ເຮືອນຄູອໍຢູ່ພຸ້ນເນາະ ຖ້າມາເຮືອນຄູອໍມາທາງນີ້ກໍໄດ້ ແຕ່ເຮືອນຄູອໍຈະຢູ່ທາງນີ້ ແລ້ວກໍອັນນີ້ແມ່ນເຮືອນເຂົາ ມາເຈີເຮືອນຄົນອື່ນກ່ອນເນາະນີ້ ແລ້ວກໍທາງຈະເປັນປະມານນີ້. ທຸກຄົນເຫັນຄລິບນີ້ຢູ່ໃສ ຈັງຫວັດໃດ ເບິ່ງເວລາຈັກໂມງ ເຫັນຄລິບນີ້ເວລາຈັກໂມງ ຄອມເມັນບອກແດ່ເດີ. ນີ້ເບິ່ງທາງເຂົ້າເຮືອນຄູອໍທຸກຄົນ ນີ້ແຫຼະວ່າຊິບໍ່ຖ່າຍລະ ຄິດວ່າ ຄິດອອກວ່າ ມີຄອມເມັນບອກວ່າໃຫ້ຄູອໍຖ່າຍຄລິບຕອນຢູ່ບ້ານແດ່ວ່າຊັ້ນ ຄິດແນວໃດກໍຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່ເດີ. ນີ້ເບິ່ງ ປາດ ມາອ້າງປະໜູ ນາ ປາຖົງມື ປະເຕັດ ຄູອໍຊອກຖົງມືບໍ່ເຫັນ ມັນຫາຍໄປໃດຮູ້ ຕຸກ ທີ່ຈິງຄູອໍນະມີອຸປະກອນມີຫຍັງຄົບ ຄົບທຸກຢ່າງເນາະ ແຕ່ວ່າມາຊອກຖົງມືລະບໍ່ເຫັນ ເຫັນແຕ່ອັນອື່ນນະເຫັນໝົດ ຢ່າງຖົງມື ເບິ່ງດິນນະທຸກຄົນ ມັນເປັນດິນແບບນີ້ ດິນແດງ ດິນດາກ ດິນໜຽວ. ອັນນີ້ຈະເປັນອັນສວນພໍ່ແມ່ຄູອໍນີ້ແຫຼະ ແລ້ວທາງອັນນີ້ນະທຸກຄົນ ຕັ້ງແຕ່ພຸ້ນຮອດພີ້ ອັນນີ້ເປັນແດນ ແລ້ວດິນອັນນີ້ ດິນທາງທີ່ເຂົາເຮັດທາງນີ້ ຄອບຄົວຂອງຄູອໍແບ່ງໃຫ້ອັນ ໃຫ້ເຂົາທີ່ເຮັດທາງນີ້ຫັ້ນນະທຸກຄົນ ເປັນເຄິ່ງໜຶ່ງເນາະ. ແລ້ວບັດນີ້ ພໍ່ກັບນ້ອງຊາຍກໍມາລ້ອມນີ້ ເຂົາບອກໃຫ້ຫຍັບ ເຂົາກໍຫຍັບອີກ ຫຍັບໃຫ້ອີກ. ບໍ່ຮູ້ຄືກັນວ່າ ຖ້າເປັນຄົນອື່ນຈະ ຢາກຮູ້ວ່າພີ່ໆ ຖ້າເຫັນຄລິບນີ້ ຖ້າເປັນບ້ານພີ່ໆ ຍອມແບ່ງໃຫ້ຄົນອື່ນເຮັດທາງໄປແບບນີ້ບໍ່ຫັ້ນນະ. ອັນນີ້ເຮືອນເຮົາ ຫຼືວ່າພໍ່ແມ່ຄູອໍຍັງຍອມສະຫຼະດິນສ່ວນຕົວຂອງເຮົາເນາະ ແບ່ງເປັນເຄິ່ງໜຶ່ງນີ້ ຕັ້ງແຕ່ບ່ອນນີ້ທຸກຄົນ ລົງໄປພຸ້ນ. ທີ່ຈິງຖ້າເຂົາເຮັດ ອັນນີ້ເປັນແດນເນາະ ຖ້າເຮັດຂຶ້ນມາພີ້ ມັນກໍໄດ້ກວ້າງຢູ່ທາງ. ແລ້ວອັນ ນ້ອງຊາຍກັບພໍ່ມາລ້ອມອີກທຸກຄົນນີ້ ລ້ອມຂຶ້ນມານີ້ໜ້ອຍໜຶ່ງ. ນີ້ຍັງເຫັນຮອຍຢູ່ນີ້ ເຫັນຮອຍ. ນີ້ກໍແມ່ນຮອຍລ້ອມ. ຂຶ້ນມານີ້ໜ້ອຍໜຶ່ງ ແລ້ວມີອັນໄທບ້ານເຮົານີ້ ມາວ່າໃຫ້ວ່າເຮົານີ້ຫຍັບຮົ້ວຂຶ້ນມາ ແລ້ວດ່ານ້ອງຊາຍຄູອໍວ່າ ເວົ້າຄືຄົນບໍ່ຮູ້ໜັງສືວ່າ ເວົ້າຄືຄົນບໍ່ຮຽນໜັງສືວ່າຊັ້ນ. ທີ່ຈິງນະ ເຮົານະແບ່ງດິນສ່ວນຕົວຂອງຕົວເອງນະໃຫ້ນີ້ ຮອດເປັນເຄິ່ງໜຶ່ງແບບນີ້ເນາະ ແລ້ວເປັນດິນຂອງໄທເຮືອນຄູອໍແຫຼະ ລົງມາພີ້ ແລ້ວຂຶ້ນມາພີ້ເນາະ ຂຶ້ນມາພີ້ເປັນດິນອັນທາງໄປສ່ວນລວມ ແລ້ວໄທເຮືອນຄູອໍກໍແບ່ງເນາະ ແບ່ງກາຍເຄິ່ງເລີຍເນາະ. ບັດນີ້ເຂົາວ່າລົດໄປທາງນີ້ບໍ່ໄດ້ ຢາກໃຫ້ອັນ ພໍ່ແມ່ຄູອໍຫຍັບຫົວນີ້ລົງອີກວ່າຊັ້ນ. ນ້ອງຊາຍກັບພໍ່ກໍບໍ່ຢາກຫຍຸ້ງ ຢາກເຂົ້າມາຫຍັບໃຫ້. ແລ້ວຢາກບອກວ່າ ຖ້າເປັນຄົນອື່ນເນາະ ອາດຈະບໍ່ແບ່ງດິນສ່ວນຕົວຕົວເອງໃຫ້ຜູ້ອື່ນເຮັດທາງໄວ້ເປັນຂອງສ່ວນລວມເນາະ. ຖ້າແບ່ງກໍຈະຕ້ອງໄດ້ເສຍເງິນຫັ້ນນະ. ອັນນີ້ເຮົາບໍ່ໄດ້ເອົາເງິນຈັກກີບເນາະ ນີ້ແບ່ງເຄິ່ງນີ້ໄປພຸ້ນ. ທີ່ຈິງນະ ຖ້າເຂົາເຮັດຮອດພີ້ ທາງນະເຮັດຮອດພີ້ ມັນກໍໄດ້ກວ້າງ. ຖ້າເຂົາບໍ່ຢາກເວົ້າໃຫ້ຄອບຄົວຂອງຄູອໍນະ ທັງໆທີ່ເຮົາແບ່ງໃຫ້ເຂົາໄປເຄິ່ງໜຶ່ງແລ້ວນະ ເຄິ່ງກາຍເຄິ່ງແລ້ວເນາະ. ນີ້ບັກກວ້າງ ທີ່ເຮົາຍອມເສຍສະຫຼະດິນສ່ວນຕົວນະ ໃຫ້ເຂົາເຈົ້າແປງທາງເມືອພຸ້ນເນາະ. ອັນນີ້ກໍບໍ່ຮູ້ຄືກັນ ລະມາດ່ານ້ອງ ດ່າພໍ່ ດ່າຄອບຄົວເຮົາຫັ້ນນະ. ເວົ້າມາລະເມື່ອຍເນາະ ຄູອໍກໍບໍ່ໄດ້ຢູ່ບ້ານນີ້ ຖ້າດ່າໃຫ້ຄູອໍໄດ້ຍິນ ຄູອໍກໍຈະຂໍຕອບໂຕ້ເນາະ. ເວົ້າມາກະທໍ້ທຸກຄົນ. ນີ້ແຫຼະ ຢູ່ບ້ານ ຖະໜົນໄປທາງ. ອັນນີ້ເປັນສວນ ສວນກໍບໍ່ແມ່ນສວນ ມັນເອົາໄວ້ເປັນຄອກ. ຕອນນັ້ນເຮົາປູກໝາກກ້ຽງເຕັມນີ້ ໝາກກ້ຽງ. ດຽວນີ້ບໍ່ມີໃຜເຮັດ ນ້ອງຊາຍໄປຮຽນ ຄູອໍສົ່ງນ້ອງຊາຍຮຽນ ແລ້ວບໍ່ມີໃຜເຮັດສວນໝາກກ້ຽງ. ດຽວນີ້ໝາກກ້ຽງບໍ່ມີລະ ນ້ອງຊາຍກໍເລີຍມີແຕ່ຖິ້ມໄວ້ເລີຍລະເນາະ ບໍ່ມີ ບໍ່ໄດ້ເຮັດຫຍັງເລີຍ. ທາງ ຕອນນັ້ນຄູອໍເກັບໝາກກ້ຽງຂາຍ ຖ້າໃຜເຄີຍຕິດຕາມຄູອໍອາດຈະເຫັນເນາະ ຢູ່ໃນແອັບຟ້າ ຕອນນັ້ນບໍ່ມີແອັບດຳ ບໍ່ມີບ້ານດຳເທື່ອເນາະ. ໄປນາຄູອໍເນາະ ດຽວຄູອໍຈະພາທຸກຄົນຍ່າງໄປນາຄູອໍ. ເມື່ອກີ້ນ້ອງເຂົາໄປ ເຂົາເອົາລົດໄຖນາເມືອເນາະ ຂົນເຄື່ອງເມືອ ແລ້ວຄູອໍກໍມານຳຫຼັງ. ຄູອໍນະ ໄປໃສນະ ຍືດຄືຫອຍທາກຫັ້ນແຫຼະ ເຂົາວ່າໃຫ້ເບິ່ງທາງທຸກຄົນ. ແບບນີ້ນະ ເອົາລົດມໍໄຊໄປ ຄູອໍບໍ່ຢາກເອົາໄປ ຍ່າງດີກວ່າ ສະບາຍໃຈກວ່າ. ຕອນຄູອໍໄປສອນຢູ່ໂຮງຮຽນ ສອນຢູ່ໂຮງຮຽນຢູ່ ເຂົາເອີ້ນວ່າໂຮງຮຽນທີ່ຄູເຄີຍໄປສອນເນາະ ທາງກໍຈະເປັນແບບນີ້ແຫຼະ ບາງບ່ອນກະຮ້າຍກວ່ານີ້ອີກ. ນີ້ນ້ອງຊາຍກໍມາຕັ້ງເຮືອນຢູ່ນີ້ ນີ້ເຮືອນແມ່ລິງລິງ ຕັ້ງໄວ້ນີ້ ຜູ້ໃດຈະມາສານຕໍ່ກັບແມ່ລິງລິງ ສະໝັກດ່ວນວ່າຊັ້ນ. ຄູອໍຍັງບໍ່ມີ ແມ່ລິງລິງເປັນນ້ອງສາວຂອງຄູອໍເນາະ ແຕ່ວ່າ ອ້າວ ເວລານ້ອງຊາຍມາເອົາເຄື່ອງຕິ ປາດ ໂອ້ໂຫ ທາງສຸດຍອດເລີຍທຸກຄົນ ຜູ້ໃດບໍ່ເຄີຍເຫັນລະມາເບິ່ງເດີ. ອັນນີ້ຄືຕ້ອງໃຊ້ຊີວິດຢູ່ກັບທາງແບບນີ້ນະ. ຄູອໍ ຕອນນີ້ຄູອໍອາຍຸ 37 ເຫັນແຕ່ແບບນີ້ແຫຼະທຸກຄົນ ບາງເທື່ອຍັງລະຮ້າຍກວ່ານີ້ອີກ. ສຸດຍອດ ຖະໜົນຫົນທາງ. ຮັກແທ້ແພ້ໄລຍະທາງ ຮັກແທ້ວ່າຊັ້ນ. ອັນນີ້ເວົ້າສຳລັບຜູ້ທີ່ວ່າມີຄວາມຮັກເດີ ແຕ່ສຳລັບມີຄູ່ມີແຟນຫັ້ນນະ. ແຕ່ສຳລັບຄູອໍນີ້ ບໍ່ມີແລ້ວ ແຕ່ຖ້າມີກໍຄືຊິບໍ່ມີໃຜຢາກມາແລ້ວເນາະ. ເບິ່ງທາງ ອັນນີ້ເປັນດິນແບບມັນລື່ນໆຫັ້ນນະທຸກຄົນ. ພຸ້ນ ໂອ້ໂຫ ໂອ້ໂຫ. ພຸ້ນ ທາງນີ້ຍາມເຂົ້າໂຮງຮຽນທຸກຄົນ ນັກຮຽນຍ່າງໄປໂຮງຮຽນ ໄປທາງນີ້ຍັງມີຫຼາຍໝູ່ບ້ານອີກ ມີສາມສີ່ໝູ່ບ້ານ. ບ້ານອອນ ມີບ້ານອອນ ບ້ານຕົງກາງ ບ້ານນ້ຳກໍ ບ້ານນ້ຳມ້ຽງ ບ້ານນ້ຳແຫຼມ ບ້ານ ໂອ້ ຍັງຫົກບ້ານ ຫົກບ້ານ ເຈັດບ້ານ. ໂອ້ ລະວັງ ລະວັງ ເບິ່ງທາງ ນັ້ນ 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 ນັ້ນ. ເບິ່ງທາງຫັ້ນ ຫັ້ນ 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 ປ້າ.